ສະບາຍດີທຸກຄົນ, ນີ້ແມ່ນວິດີໂອແນະນຳວິທີການນຳໃຊ້ລະບົບຂາຍສິນຄ້າຂອງ Unitel ເທິງມືຖື. ຂັ້ນຕອນທີໜຶ່ງ ເຮົາໄປເຂົ້າ MBCCS ລາວ. ສຳລັບວິດີໂອນີ້ແມ່ນເຮົາຊິມາແນະນຳກ່ຽວກັບການສົ່ງສິນຄ້າຈາກພະນັກງານຂາຍຫາສູນການຕະຫຼາດ. ເຮົາໄປເຂົ້າຈຸດຊ່ວຍຂອງພະນັກງານຂາຍເນາະ, ເວລາທີ່ວ່າເຮົາມີເຄື່ອງເປ່ເພ ທີ່ວ່າຕ້ອງການສົ່ງຄືນໃຫ້ສູນການຕະຫຼາດ, ເຮົາຕ້ອງເຂົ້າຈຸດຊ່ວຍຂອງພະນັກງານຂາຍ. ຫຼັງຈາກເຂົ້າມາແລ້ວ ເຮົາເຂົ້າໄປຄຸ້ມຄອງສາງ, ຄຸ້ມຄອງສາງ ແລ້ວກໍເຂົ້າໄປພະນັກງານ. ມັນຈະມີພະນັກງານສົ່ງສິນຄ້າຄືນ, ເຮົາເຂົ້າໄປໂຕນີ້. ລະຫັດສາງຮັບເຂົ້ານີ້ມັນຈະມີແຕ່ລະຫັດສາງດຽວເນາະ, ເພາະວ່າເຮົາເປັນພະນັກງານ ເຮົາຈະຂຶ້ນກັບສູນໃດສູນໜຶ່ງຢູ່ໃນສາຂາຫັ້ນ. ແລ້ວກໍເພີ່ມສິນຄ້າ, ສິນຄ້ານີ້ແມ່ນສິນຄ້າທີ່ວ່າເຮົາຈະສົ່ງຄືນໃຫ້ກັບສູນການຕະຫຼາດ. ເລືອກປະເພດສິນຄ້າ, ເລືອກປະເພດສິນຄ້ານີ້ແມ່ນສິນຄ້າທີ່ເຮົາຊິສົ່ງໂຕໃດຄືນເນາະ. ຍົກຕົວຢ່າງ ໂຕນີ້ເຮົາຊິສົ່ງຊິມ ເປັນຊິມພຣີເພດຢູ່ຊິມ, ເຂົ້າໄປຄົ້ນຫາ ແລ້ວເຮົາໃສ່ຈຳນວນຊິມທີ່ວ່າເຮົາຊິສົ່ງກັບ. ຄລິກໃສ່ແມ່ນບວກເນາະ, ມັນຈະອອກໜຶ່ງ ຖ້າວ່າຄລິກໃສ່ແມ່ນບວກ. ຖ້າວ່າເຮົາຢາກສົ່ງຫຼາຍ ເປັນຮອດ 100 ຫຼືວ່າ 200 ເຮົາກໍຄລິກໃສ່ ຫ້ອງຫັ້ນ, ແຕ່ສຳລັບໂຕນີ້ເຮົາຊິສົ່ງໜຶ່ງຊິມເນາະ. ເຂົ້າໄປເພີ່ມສິນຄ້າ. ຫຼັງຈາກຮອດຂັ້ນຕອນນີ້ແລ້ວ ເພີ່ມສິນຄ້າ ເຮົາໃສ່ຊີຣຽວ, ເຂົ້າໄປເລືອກຊີຣຽວ ແລ້ວເຮົາຕິກເອົາຫ້ອງແຈນີ້ເນາະ. ຈາກຊີຣຽວເຖິງຊີຣຽວ ແລ້ວກໍຈຳນວນ ເຮົາຕິກຫ້ອງຕໍ່ມານີ້. ສົມມຸດເຮົາຊິສົ່ງໜຶ່ງ ກໍເອົາໂຕນີ້ເລີຍ, ເອົາ 349 ນີ້ ຕິກໃສ່. ຊີຣຽວຈະລົງມາລຸ່ມພີ້, ແກ້ໄຂຊີຣຽວ ຫຼື ເລືອກມາຂັ້ນຕອນໜຶ່ງ. ໂຕນີ້ແມ່ນໂຕທີ່ເຮົາສາມາດແກ້ໄຂຊີຣຽວໄດ້ ຖ້າວ່າຊີຣຽວຜິດ. ຖ້າເບິ່ງ ຖ້າວ່າຊີຣຽວຖືກກັບຕົວຈິງ ເຮົາກົດຕິກລົງມາ ຢືນຢັນເລກຊີຣຽວທີ່ໄດ້ເລືອກ. ເຮົາເບິ່ງຄືເລກຊີຣຽວ ແລ້ວກໍຈຳນວນເນາະ, ຈຳນວນໜຶ່ງ ຊີຣຽວ 349. ຖ້າວ່າເຮົາຊິບໍ່ເອົາ ເຮົາກໍກົດໃສ່ໄມ້ລົບຕົວສີແດງນີ້ ຖ້າວ່າເຮົາຕ້ອງການລົບລ້າງ. ຫຼັງຈາກນັ້ນເຮົາກົດສຳເລັດ. ກົດສຳເລັດ ແລ້ວກໍຖ້າວ່າເຮົາຊິເບິ່ງຊີຣຽວຄືນກໍເບິ່ງໄດ້ເນາະ, ແລ້ວກໍກົດສົ່ງໃຫ້ຂັ້ນສູງ. ກົດສົ່ງອອກ. ສະແດງວ່າສຳເລັດວິທີການສົ່ງສິນຄ້າຈາກພະນັກງານຄືນໃຫ້ສູນການຕະຫຼາດ. ນີ້ແມ່ນວິດີໂອທີ່ວ່າແນະນຳກ່ຽວກັບການສົ່ງສິນຄ້າຈາກພະນັກງານຂາຍໃຫ້ສູນການຕະຫຼາດ. ເອົາ ຂອບໃຈທຸກຄົນທີ່ວ່າຕິດຕາມວິດີໂອ.